ສະບາຍດີທຸກຄົນເນາະ ສະບາຍດີເດີ. ມື້ນີ້ມາງານດ່ວນເນາະ ມາສະຕູ ເພື່ອຈະມາອັດສຽງ ຊິເຮັດເພງ ເພງເກົ່າ ເພງເກົ່າ ບໍ່ແມ່ນເພງໃໝ່ເນາະ ເປັນເພງທີ່ຈະເຮັດເປັນໄລຟ໌ເຊສຊັນເນາະ ຂອງໂປຣເຈັກໄອ້ໂສພະນາເນາະ ນັ້ນກໍຄືເພງແພງນ້ອງເນາະ ເຊິ່ງທີ່ປ້ອມໃນຫ້ອງນຳເນາະ ຫຼາຍຄົນກໍຊິບໍ່ຈັກ ຊິບໍ່ຈື່ເນາະ. ເຮົາຮ້ອງເພງແພງນ້ອງກັບໄອ້ໂສມາຕັ້ງແຕ່ພຸ້ນໆໃດເນາະ. ອ້າວ ນີ້ກໍຢູ່ສະຕູເນາະ ກຳລັງອັດກີຕາກັນ ແຫວຄຸມຄືເກົ່າເນາະ. ກໍມືກີຕາກັບຜູ້ເກົ່າເນາະ ຫາຜູ້ໃໝ່ບໍ່ໄດ້ ໃຊ້ໄປກ່ອນ.ທີ່ວ່າ ເອົາໃໝ່ເບິ່ງ. ເນາະ ເຮັດປະມານຫົກເຈັດເພງເນາະ ໄດ້ຍິນວ່າ ມີກັນນອນຢູ່ໃດ ວາງເວັນນີ້ກໍນອນເວັນຢູ່ເນາະ. ໄອ້ໂສໂທໃສ່ວ່າ ໄປຖ່າຍເພງອັນນັ້ນບໍ ວ່າຊັ້ນ ໄປແລ້ວເນາະ ອໍຣິຈິນອລເດ້ ຕົ້ນສະບັບກໍຕ້ອງໄປແລ້ວເນາະ ຖ່າຍ. ໂອ້ ມື້ອື່ນນີ້ຖືວ່າເປັນການລວມທີມ ຄົບທີມອີກມື້ໜຶ່ງເດ້ເນາະ ດຽວຊິຖ່າຍໃຫ້ເບິ່ງເດີ. ແບບວ່າລູກເຂີຍສະໝອງນີ້ກໍດົນໆ ຈັ່ງໄດ້ມີການລວມໂຕກັນແບບຄົບໜ້າຄົບຕາອີ່ຫຼີເນາະ. ເອົາລະບໍ? ເອົາ ຊ້ອມ ຊ້ອມ ຊ້ອມ. ແບບນີ້ກໍໄດ້ ແບບນີ້ກໍໄດ້ແມ່ນບໍ່? ໂອເຄ ວ່າແຕ່ມັນຈົບເຂົ້າຄີເນາະ. ເຮັດໄປໂລດນະ ບໍ່ແມ່ນເພງເຮົາ ອີກແລ້ວ ເຮັດແລ້ວນະ ເຮັດນະ ໂອເຄ. ເຮີ້ຍ ຫາງມັນບໍ່ຢາກມ່ວນເວີຍ. ປ່ຽນນີ້ບໍ່? ແມ່ນແຫຼະ. ເອົາໃໝ່ບໍ່? ເອົາໃໝ່ ໃໝ່ ຫາງມັນບໍ່ງາມ. ມີຫອກມີຫາງເນາະ. ວ້າ ຕ້ອງມີການຫ້ວຍສຽງເນາະ ແມ່ນ ປັບວອລຸ່ມເນາະ ເອົາໄປເລີຍ ມັນຊິຍາວໄປເລີຍເດ້. ຕ້ອງໃຊ້ຄວາມໄວເນາະ ຄວາມໄວເປັນເລື່ອງຂອງປີສາດ. ມັນຊິສົດຂຶ້ນມາທັນທີເລີຍ. ໃສ່ເອຟເຟັກອອກ ເພາະອ້າຍຕັດເອຟເຟັກອອກເບິດເລີຍ. ໃສ່ຣີເວີບຂອງອີໂນເນາະ ແລ້ວກໍໃສ່ຂອງອາຍິໂນໂມໂຕະ ປລັກອິນອາຍິໂນໂມໂຕະ ແລ້ວເພີ່ມຄວາມນົວ ມີຕົວປລັກອິນອາຍິໂນໂມໂຕະ ເຫັນເຂົາຕາຍໂລກໂຄດປັ່ນ. ໃສ່ມັນນົວ ໃສ່ມັນນົວ. ແມ່ນລະ ຄັນເຮັດອາຫານນີ້ ຣີເວີບນີ້ກໍແມ່ນແປ້ງນົວແຫຼະ. ເນາະ ເພງນີ້ຊື່ເພງວ່າເຈົ້າຄົມບໍ່ແນມເນາະ. ດີຂຶ້ນບໍ່? ດີຂຶ້ນບໍ່? ດີຂຶ້ນ. ໄອ້ປ້ອມ ອັນຕົວນັ້ນເກົາກີຕານີ້ ຕົວໃດ? ເປັນແບບນີ້ນະ. ອໍ ນີ້ນະ. ອັດເທົ່ານັ້ນກ່ອນນີ້ ອ້າຍຈຶ່ງຊິມາເກົາໃຫ້ ເພາະວ່າອ້າຍແຕ່ງສຽງຕົວນີ້ໄວ້. ຟັງຕົວອັນນີ້ ສຽງເມໂລດີ ຕົວຢ່າງ. ເຈົ້າເລີຍ. ຢ້າຍ. ເອົາມາ ດຽວຊິເອົາໃຈ. ຟັງໃໝ່ເບິ່ງ ມັນຮູ້ສຶກວ່າມັນງາມແຫຼະ ແບບ ເພງຫຍັງອີກ ຟັງໃໝ່ເບິ່ງ. ແກະສົດໆເນາະ ແມ່ນບໍ່? ເລຍສົດໆ ແກະສົດໆ. ຟັງໃໝ່ເບິ່ງແຫວ. ຈະປິດສຽງບໍ່? ເນາະ ຊີວິດນັກດົນຕີ ແຕ່ລະມື້ມາບໍ່ໄດ້ແກະຫຍັງດອກ ແກະແຕ່ເພງ. ຊິໄດ້ເນາະ. ນອກຈາກແກະເພງ ແກະໃນຕາເວັນ. ເບິດໃນຕາເວັນກໍແກະເສື້ອລົດເນາະ. ສາຍດູດແມ່ນສາຍມ້າງ. ເຈມຢູ່ເນາະ. ເດີ ໂອເຄ ມາ. ໂອ້ຍ ສະຕອກສະຕູ ເບິ່ງເສື້ອເຫຼືອງມື້ນີ້ເປັນໃດ? ເສື້ອເຫຼືອງ ເສື້ອເຫຼືອງເຍືອງໃຈ ຄ່ອງກັນປານໃດວະ ເສື້ອເຫຼືອງເຍືອງໃຈ. ກິນນ້ຳ ມີອຸປະກອນກ່ອນເອີຍ ມັນກໍຊິມີຫຍັງ ທຳກ່ອນ ພວກ ມີນ້ຳກ້ອນ ມີນ້ຳຕານ ແປັບສອງ ແປັບສີ່ເນາະ. ສະຕູເພິ່ນນີ້ທັງນ້ຳກ້ອນກຽມພ້ອມເລີຍ ບໍ່ຕ້ອງເອົາເຂົ້າໃນເນາະ ມັນຊິເປື້ອນ. ເບິ່ງແດ່ສະພາບ ຕັ້ງແຕ່ຕອນບໍ່ທັນເປັນສະຕູເນາະ ບໍ່ທັນເປັນບ່ອນຢູ່ ມາປັບປຸງໃຫ້ມັນເປັນບ່ອນຢູ່ໄດ້. ແຕ່ວ່າເກັ່ງເນາະ ສຸດຍອດຫຼາຍ ສຸດຍອດຫຼາຍທີມງານ ໂດຍສະເພາະໂທນີ້ເນາະ ຈິດໃຈເອື້ອເຟື້ອເຜື່ອແຜ່. ມື້ລະຕຸກໃຫ້ເຮົາກິນນ້ຳນີ້ ກິນໃຫ້ມັນເບິດເນາະ ຕຸກໜຶ່ງ ຈະບໍ່ເບິດກໍໄດ້ເນາະ ເຫຼືອສ່ຳໜ້ອຍໜຶ່ງກໍໄດ້. ແຕ່ວ່າເປັນຄົນມັກກິນນ້ຳຫຼາຍ ຄັນມື້ໃດກິນນ້ຳໜ້ອຍນະ ສົບແຫ້ງໂລດ ແຕກອີ່ຫຼີ. ດຽວບັດໄອ້ໂຊມາເນາະ ດຽວຖ່າຍໃຫ້ເບິ່ງຕື່ມ. ເອົາເນາະ ກໍຕໍ່ໄປກໍຖືວ່າຈະເປັນການອັດສຽງເນາະ ອັດແທ້ອັດຈິງ. ມື້ນີ້ບໍ່ຖ້າຟິວເນາະ ບໍ່ແມ່ນເພງເຮົາເອງກໍຊ່າງມັນເຖາະເນາະ ບໍ່ຢອກເນາະ ອັດແບບຕັ້ງໃຈແຫຼະ. ແຕ່ວ່າເພງນີ້ມັນກໍຮ້ອງງ່າຍກວ່າ ມັນກໍຮ້ອງງ່າຍນະ ເພາະວ່າແຕ່ງມ່ວນເດ້ ເນາະ. ປັບຄວາມສູງຂອງມັນລະດັບສ່ຳນີ້ເນາະ ໄມກັບນີ້ຕ້ອງປະມານນີ້ເນາະ ແລະ ວິທີອັດທີ່ຖືກຕ້ອງເນາະ. ໃຜທີ່ບໍ່ເຄີຍອັດເພງ ເບິ່ງໄວ້ ເປັນຢ່າງກຳນິ້ວໂປ້ ນິ້ວໂປ້ໜຶ່ງເນາະ ກຳກໍ ແລ້ວເອົາປາກມາໃສ່ສ່ຳນີ້ເນາະ. ມັນຄືແຕກແຕ່ມຶງອັດສຸດ ເອົາມາສ່ຳນີ້ເນາະ ເກນມັນສູງເນາະ. ໂອ້ ບຸດສະລີບໍ່? ເນາະ ບຸດສະລີ ບຸດສະລີ ບຸດສະລີບໍ່ມື້ນີ້? ເອົ້າ ຫູຟັງເນາະ ຫູຟັງມີເງິນກໍຊື້ຕົວແພງ ບໍ່ມີເງິນກໍບໍ່ຕ້ອງຊື້ເນາະ. ເອົ້າ ມ່ວນຊື່ນພີ່ນ້ອງເອີຍ ມາ ເງົາໃຈເຮົາມາກອດກັນ ໂອ້ ບິກປອມອໍນາຍ ໃໝ່ເດີ ໂອ້ ບິກປອມອໍນາຍ ເງົາໃຈເຮົາມາກອດກັນ ອູ ບິກປອມອໍນາຍ ລູກຄໍຄືບໍ່ມາວະ ຄືມີລູກຄໍວະ ງ່າຍໆ ບິກປອມອໍນາຍ ເວລາເງົາໃຈເຮົາມາກອດ ໂອ້ ບິກປອມອໍນາຍ. ເຄ ມາ ມາ ຕໍ່ເລີຍ ຍາວເລີຍ ຍາວເລີຍ. ແມ່ນລູກຜູ້ໃດ ແລ້ວເຈົ້າຄືມາງາມແທ້ຕາ ກໍມີແຟນແລ້ວບໍ່ ແລະຢາກໄດ້ເຈົ້າມາໃສ່ ສົມແຕ່ຍັງບໍ່ສົມດອກ ເພາະອ້າຍນັ້ນມັນລູກຄົນຈົນ ຜູ້ຊາຍບ້ານໆ ໜ້າຕາຂີ້ຮ້າຍ ແຕ່ໃຈກໍຮັກແຕ່ໜ້າມົນ yeah. ເອີຍ ຍາວເລີຍ ງ່າຍເນາະ. ເປັນເພງເຮົາຕິ ເປັນເພງເຮົາ. ເອົາ ຢາກຫຍອກກໍຢ້ານເຈົ້າບໍ່ສົນ ຢາກຫວັງກໍຢ້ານເຈົ້າບໍ່ເວົ້າ ຢາກເປັນອີ່ພໍ່ຂອງລູກເຈົ້າ ອີ່ແມ່ລາວເອົາຄ່າດອງເທົ່າໃດ? ໄປບໍ່? ຕາມແນວໃໝ່ບໍ່? ໃໝ່ ໃໝ່ ຈາກຂີ້ຮ້າຍໃຈກໍຮັກມາມົນ ຢາກຫຍອກກໍຢ້ານເຈົ້າບໍ່ສົນ ຢາກຫວັງກໍຢ້ານເຈົ້າບໍ່ເວົ້າ ຢາກເປັນອີ່ພໍ່ຂອງລູກເຈົ້າ ອີ່ແມ່ລາວເອົາຄ່າດອງເທົ່າໃດ? ຮ້ອງດີ ຮ້ອງດີຂຶ້ນຕັ້ງແຕ່ 4 ປີກ່ອນເນາະ ຮ້ອງດີກວ່າຕອນນັ້ນຢູ່ໃດ໋. ຕາມຟັງເບິ່ງນີ້ ຕອນນັ້ນກໍຍັງເດັກນ້ອຍເນາະ ກໍຍັງ ອັນນີ້ ສຽງຍັງເປັນບ່າວເນາະ. ມາ ເອົາ ແມ່ລາວເອົາ ອ້າຍຢາກເຂົ້າໄປຖາມ ຄົນງາມມີແຟນແລ້ວໄປ ໝົດສີ່ຫ້ອງຫົວໃຈ ອ້າຍເກັບເອົາໄວ້ໃຫ້ນ້ອງຜູ້ດຽວ ເອະ ດຽວ ເອົາດີໆ. ອີ່ແມ່ລາວເອົາຄ່າດອງ ອ້າຍຢາກເຂົ້າໄປຖາມ ຄົນງາມມີແຟນແລ້ວໄປ ໝົດສີ່ຫ້ອງຫົວໃຈ ອ້າຍເກັບເອົາໄວ້ໃຫ້ນ້ອງຜູ້ດຽວ. ແລ້ວປະສານບາດນີ້ ຄໍຣັດ ຄໍຣັດເນາະ. ໂອ້ 3 ນາທີ 45 ວິແລ້ວ. ໂອ້ຍ ເພງຂ້ອຍມື້ນັ້ນ 2 ຊົ່ວໂມງ ບໍ່ໄດ້ພໍທ່ອນ. ທັນໄດ້ຟັງຄືນ ຈຶ່ງເປັນຈັ່ງໃດ? ບໍ່ ເອົາ ຍັບ ຍັບໄປເລີຍ ເອົາທ່ອນບີດເລີຍ. ມັນຊິເຂົ້າລັດເລີຍຫວາ? ມີຄວາມອ່ອນແອ ຄືບໍ່ງາມຕາກໍມີແຟນແລ້ວບໍ່ ໄປໃສຊອມແຕ່ຍັງບໍ່ສົມດອກ ຈັກກະຮັກແຕ່ໜ້າມົນ yeah ບໍ່ເວົ້າ ເອົາຄ່າດອງເທົ່າໃດ ຖ້າແຟນແລ້ວໄປ ໃຫ້ເກັບເອົາໄວ້ໃຫ້ນ້ອງຜູ້ດຽວ. ເອົາ ເອົາ ຈັກ 10 ລາຍເນາະ ເລືອກເອົາ ມັນຊິບໍ່ໄດ້ບໍ່? ໄດ້ບໍ່? ອີກ ອີກ ຫົວໃຈເຮົາມາກອດກັນ ປອມອ່ອນອາຍ ລູກຜູ້ໃດລະ ມີແຟນແລ້ວບໍ່ລະ ຍັງບໍ່ສົມດອກ ໃຈກໍຮັກແຕ່ໜ້າມົນ yeah ຈະບໍ່ສົນ ຈະບໍ່ເວົ້າ ດອງເທົ່າໃດ ໃຫ້ເກັບເອົາໄວ້ໃຫ້ນ້ອງຜູ້ດຽວ. ແລະ ແທງຕົວນີ້ໂອເຄແລ້ວ ແລ້ວເນາະ ສ່ຳນີ້ເນາະ ຄົນມັນເກັ່ງ ຮ້ອງມ່ວນ ສຽງດີ ສຽງສົດ ໜ້າອັດສະຈັນໃຈໂອ້ ໂອ້ ອັດບໍ່ຍາກ ອັດບໍ່ຍາກ ລຳບາກຄົນຈູນ ຊ່າງມັນ ບໍ່ແມ່ນເຮົາເນາະ. ກໍເປັນຄອມເຮົານີ້ກໍເມື່ອຍເນາະ ຄອມບັກແຫວໃຄແນ່ ມັນ ແລັກຄືກັນແຫຼະນີ້ ຢາກອັນນີ້ແນ່ ມັນໄວແນ່ ຄອມກູນີ້ເປີດໂປຣເຈັກມາ ຜູ້ຢາກກັ້ນໃຈຕາຍ ຟຸດຕິ ຟຸດຕິ ມັນໂຫຼດຕະກາງ ເວະ ເຫຼືອໂປຣແກຣມວ່າຊັ້ນ ອ້າວ ຈົບເລີຍ. ນະ ສຳຜັດໄດ້ເຖິງຄວາມມ່ວນ ຕົ້ນສະບັບເຮົາບໍ່ໄດ້ເກີດປານໃດເນາະ ມັນ ຕອນນັ້ນເຮົາບໍ່ທັນມີຊື່ສຽງແມ້ແຕ່ກະນິດດຽວເນາະ ແຕ່ວ່າຕອນນີ້ກະ ຫ້ວຍ ບາງທີກັບມາບູມເດ້ ເວົ້າໄດ້ຊະບໍ່ເນາະ ມີເງິນແຕ່ງເມຍໄດ້ນີ້. ເອົາ ກະມ່ວນກະຊື່ນນຳກັນນະ ພໍ່ແມ່ພີ່ນ້ອງເນາະ. ກະ ບິກປອມເນາະ ສຽງຂ້ອຍອອກ ຄັນມັນຖືກໄດ້ຊື່ຂ້ອຍເນາະ ປອມ ບໍ່ແມ່ນປ້ອມເນາະ ວ່າໄທວຽງນີ້ກໍຊິອອກປ້ອມ ຄຳວ່າຫຼວງພະບາງນີ້ ໄອ້ປ້ອມບໍ່ ແຕ່ວ່າໄທໃຕ້ນີ້ ປອມ ປອມເນາະ ເບິ່ງປາກເນາະ ປອມ ບິກປອມ ຊື່ແທ້ໆແມ່ນກິປອມ ສຳຜັດໄດ້ເຖິງຄວາມມ່ວນຊື່ນ ວ່າຊິໄປເຊົ່າສູດເນາະ ໄອ້ໂຊວ່າ ມຶງນຸ່ງຫຍັງກໍໄດ້ ວ່າຊັ້ນ ເຂົ້າໜ້ອຍດຽວ ໂອ້ຍ ເຮົາກໍຮ້ອງງ່າຍໆເດ້ເນາະ ຄັນຊັ້ນເນາະ ຮ້ອງງ່າຍໆ ແຕ່ວ່າ ມຶງຢາກນຸ່ງຫຍັງກໍນຸ່ງ ວ່າຊັ້ນ ມຶງເຂົ້າແປັບດຽວ ໂອ້ຍ ຊີວິດວ່າຊິໄປເຊົ່າສູດດີໆເນາະ ແຕ່ເຮົາກໍມີສູດຢູ່ ຖືວ່າມື້ອື່ນນີ້ກໍເປັນມື້ ເຮົາຄິດວ່າຄືຊິມ່ວນເດ້ ບໍ່ໄດ້ເນັ້ນກິນເຫຼົ້າກິນເບຍເນາະ ເຮົາບໍ່ໄດ້ປານໃດເນາະ ແຕ່ວ່າເຮົາມັກບັນຍາກາດເວລາອ້າຍນ້ອງມາລວມໂຕກັນ ມັນເຮຮາດີ ແມ່ນ ບໍ່ຄ່ອຍໄດ້ອັນນີ້ເດ້ ໃນຮອບເປັນປີສອງປີແລ້ວເດ້ ບໍ່ຄ່ອຍໄດ້ຄົບໜ້າຄົບຕາກັນ. ມື້ອື່ນກໍຖືວ່າ ລູກເຂີຍເຊມອງຍຸກດຶກດຳບັນເນາະ ລວມໂຕກັນ ຍຸກເກົ່າ ຍຸກຫີນປູນພຸ້ນລະ ບຸກເບີກ ຍຸກ 100 ລ້ານວິວເນາະ ຄິດຮອດບັນຍາກາດສະໄໝ 100 ລ້ານວິວເນາະ. ມື້ອື່ນຖ່າຍຮູບນີ້ຢືນລຽນແຖວ ເອົາເປັນເຈີ ຕອນນັ້ນເຮົາກໍຍັງຄິດຮອດເດ້ ສະໄໝນັ້ນ ມັນຄັກ ແບບມັນຄັກອີ່ຫຼີ ຄັກ ເຮົາຍັງນ້ອຍອີກ ແລ້ວກໍປະສົບການໃນການເດີນທາງອີ່ຫຍັງນັ້ນນີ້ຫຼາຍຢ່າງ ບໍ່ເຄີຍຂີ່ຍົນກໍໄດ້ຂີ່ເດ້ ຂີ່ຍົນໄປຫຼວງພະບາງ ໂອ້ ສຸດໃຈ ຄັ້ງແລກໄປຫຼວງພະບາງ ໄປຮອດ ມີແບບພວງດອກໄມ້ມາຖ້າຄ້ອງຄໍຢູ່ ເປັນແບບ ຄືແບບ ສສ ຫັ້ນນະ. ສຽງກູຄືຄົນຕັນດັງເນາະ. ມັນຕັນດັງ ຊິອັດໃໝ່ຢູ່. ຕັນແບບຕັນແຮງ. ສຽງໄອ້ໂຊ ໃສ່ໄອ້ບິກ ໄອ້ບິກບໍ່ມີ ແພງເນາະ. ອໍ ກໍຈະຖ້າໄອ້ໂຊມາເນາະ ຈະລາວຊິມາຮອດກ່ອນ ຫຼືເຮົາຊິເມືອກ່ອນເນາະ ຈະລາວກໍມາຮອດ ຄັນບໍ່ເກີນ 10 ໂມງກໍໜ້າຈະໄດ້ເຈີກັນ. ໄອ້ແຊກກໍມາດອກ ແບບ ທີມງານຢູ່ໄທເນາະ ທີມງານນ້ອງຮັກລາວມາຖ່າຍໃຫ້ ເວີດແຕ່ ອັນນີ້ ທີມງານລາວຢູ່ໄທ ຄົນຮູ້ຈັກລາວຫຼາຍເດ້ ໄອ້ໂຊຢູ່ໄທ ຄົນຮັກແພງຫຼາຍເນາະ. ໂອ້ ບໍ່ໄດ້ຖືຈອກມາ ຕັດກະຕຸກ ກິນເປັບຊີ ຄັກຫຼາຍ. ຈອກຢູ່ນອກບໍ່ ຈັກແລ້. ຄລິບນີ້ຊິປະມານ 60 ນາທີເນາະ ກໍໃຫ້ທຸກຄົນໄດ້ເບິ່ງເຖິງຄວາມຍາວ ເພື່ອໃຫ້ຊ່ອງເຮົາໄດ້ຜ່ານເນາະ ບໍ່ໄດ້ສັ່ງຫຼາຍດອກ. ຮະ? ບໍ່ໄດ້ໃຊ້ບໍ່ໄມ້ ໄມ້ ເຫັນສົດ ບໍ່ໄດ້ໃຊ້ ບໍ່ໄດ້ໄລຫລອ. ອໍ ວ່າຊິໄລຢູ່ ຊື້ເລີຍເດ້ມື້ນີ້ 2 ລ້ານ ຊື້ໄມ້ລຸ້ນໜຶ່ງ ຮອລລີແລນບໍ່? ເອີ ຮອລລີແລນກໍດີຄືກັນ. ຮອລລີແລນ ມັນແບບ ໃນເຊັດໜຶ່ງຫັ້ນເນາະ ມັນສາມາດໃຊ້ໄດ້ກັບໂທລະສັບສອງໜ່ວຍ ແບບ Type C ກັບ Lightning ສົມມຸດວ່າກູມີໄມຢູ່ເຊັດໜຶ່ງ ມັນເປັນຫົວມົນບໍ່? ໂອ້ ໜ້າຈະຫົວມົນ ແປນະ ແປ ບໍ່ມົນ ແປ ແບບວ່າສົມມຸດວ່າແຟນກູຢາກໄປຕ່າງແຂວງ ກູຢູ່ວຽງ ໄມຫັ້ນມັນໃຊ້ໄດ້ນຳກັນ ວ່າມັນມີຫົວຮັບສອງອັນ. ອໍ ໃນເຊັດໜຶ່ງຫັ້ນນະ ມັນກໍເລີຍແບບ ມັນກໍຄັກ ເລີຍຊື້ຕົວນັ້ນຊະ. ໄມຢູ່ຈີນຫັ້ນ ຄັນມັນມາກໍອາດຈະປ່ອຍອອກ ເພາະວ່າມັນຊື້ລາຄາຖືກກວ່າຢູ່ໄທຢູ່ແລ້ວເດ້. ໄມຫຍັງ ໄມ ໄມ DJI ແຫຼະ. ມັນສັ່ງໄມຢູ່ຫວາ? ແມ່ນ ແຕ່ວ່າມັນມີບັນຫາເຄື່ອງຄ້າງຢູ່ດ່ານນີ້ຫຍັງເດ້ ແຕ່ວ່າກູຕ້ອງຟ້າວຫັ້ນນະ ມັນຕ້ອງໄດ້ລັນໄລສົດຕະຫຼອດ. ໄອ້ເປົາມື້ໃດເມືອປາກເຊ? ທີ 28 ຖ່າຍແລ້ວ. ໂອ້ ຖ່າຍແລ້ວເມືອຕອນແລງ. ແມ່ນ. ໂອ້ ຢາກຕິວກີຕານຳນະ. ເຈີໄດ້ ໃຫ້ຈະສອນກີຕາຈັກມື້ໜຶ່ງ. ໄລ່ໄດ້ແລ້ວບໍ່ ສະກິວ? ໄດ້ C major ເປັນ pentatonic C major ຈັກຄອດ? ເຂົາເອີ້ນອີ່ຫຍັງ C sharp A sharp E sharp G ເອີຍ ບໍ່ແມ່ນ E sharp D sharp ກໍໄດ້ຢູ່ນະ ແຕ່ວ່າມັນກໍບໍ່ເຖິງຂັ້ນແມ່ນ ແຕ່ວ່າຄັນຄ່ອຍໆໄລ່ກໍຖືກ ແຕ່ວ່າມັນຕ້ອງເລີ່ມຈາກ C ກ່ອນຫັ້ນນະ. ມັນໃຫ້ໄປເລີ່ມລັດໂຕໂນ້ດໜຶ່ງໂນ້ດນັ້ນບໍ່ໄດ້ ບໍ່ ໄປບໍ່ເປັນເລີຍບໍ່? ຄັນຊິໄປໂນ້ດອື່ນກໍຕ້ອງກັບວົນມາຫາໂນ້ດ ໂນ້ດເລີ່ມ ໂນ້ດເລີ່ມ. ຄວາມເຂົ້າໃຈຫັ້ນ ມັນຍັງເຂົ້າໃຈແຕ່ສ່ຳນັ້ນ ມັນບໍ່ເຖິງຂັ້ນແບບວ່າຈັບຫ້ອງໃດແລ້ວກໍຈື່ເລີຍ ຮູ້ເລີຍຫັ້ນແຫຼະ. ຮຽນກີຕາເນາະ ບັດນີ້ ກໍເປັນຄືເຮົາໄລ່ສະເກວ ເຮົາຮູ້ກັນຢູ່ແລ້ວເນາະ ສະເກວ ເມໂທຣໂນມຄວາມໄວ 70 ຕາມເພງສາທົ່ວໄປນີ້ ເປີດມາ ແຕ່ຄືເຮົາໄລ່ສະເກວເປັນ ແຕ່ເຮົາຕ້ອງຮູ້ສັດສ່ວນວ່າມັນມີອີ່ຫຍັງແດ່ ຄືໂຕກົມມັນກໍຊິມີ ເຮົາດີດບາດດຽວ ແຕ່ວ່າມັນຈະນັບໄປຫ້ອງໜຶ່ງເລີຍ. ຕ້ອງໄດ້ເຂົ້າໃຈເລື່ອງເມໂທຣໂນມກ່ອນໄດ໋ ເຂົ້າໃຈ ເລື່ອງສັດສ່ວນ. ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ໂຕດຳມັນຊິເປັນ ໜຶ່ງ ສອງ ສາມ ສີ່ ໜຶ່ງ ເຈັດ ແປດ ແປດກໍຄືໜຶ່ງ ໂອເຄ. ບັດນີ້ ນີ້ມັນຄືໂຕດຳ ບັດມັນຄາເບັດໜຶ່ງຊັ້ນ ມັນຈະເປັນນັບຕ່າງອີກບັດນີ້ ມັນຈະເປັນໜຶ່ງແອນ ສອງແອນ ສາມແອນ ສີ່ແອນ ໜຶ່ງ ກໍຄືເຮົາຕ້ອງດີດຕົວແອນນຳ. ໜຶ່ງ ຄັນຊິໄລ່ ຕ້ອງຝຶກຈາກມືຂວາກ່ອນ ເພາະວ່າເຮົາໃຊ້ຄວາມໄວມືຂວາ ມັນຈະເປັນ ໜຶ່ງແລະ ສອງແລະ ສາມແລະ ສີ່ແລະ ໜຶ່ງແລະ ສອງແລະ ສາມແລະ ສີ່ແລະ ຄືເຮົາດີດບາດຍົກນຳເດ້. ໜຶ່ງແລ້ວກໍດີດແລະ ສອງແລະ ສາມ ຕົວນີ້ຄືຄວາມໄວ. ມີແລະເນາະ. ໜຶ່ງແລະສອງ ເຫັນບໍ່? ໃນລະຫວ່າງທີ່ເຮົາດີດໜຶ່ງເພື່ອຊິໄປສອງນີ້ ເຮົາດີດໄປເປັນສອງໂນ້ດແຫຼະ. ແຕ່ວ່າເມໂທຣໂນມມັນເຕັ້ນ ເຕັ້ນສ່ຳເກົ່າເລີຍ ເມໂທຣໂນມເຕັ້ນສ່ຳເກົ່າ. ໜຶ່ງແລະສອງ ເຫັນບໍ່? ເຮົາດີດ ມັນກາຍເປັນສາມໂນ້ດ. ໂອເຄ ເມໂທຣໂນມເຕັ້ນສອງບາດ ແຕ່ວ່າເຮົາດີດໄປລະສາມບາດ. ແມ່ນ. ຄືໃນຊ່ອງວ່າງລະຫວ່າງຊິໄປຫາສອງ ເຮົາດີດໜຶ່ງ ແລ້ວກໍດີດຊ່ອງວ່າງມາອີກອັນໜຶ່ງ ແລ້ວກໍມາດີດຕົວນີ້ເປັນ ສະຫຼຸບແລ້ວດີດ ແຕ່ວ່າເຮົານັບພຽງແຕ່ ໜຶ່ງແລະ ສອງແລະ ສາມແລະ ສີ່ແລະ ໜຶ່ງແລະ ສອງແລະ ສາມແລະ ສີ່ແລະ ນີ້ແຫຼະ. ບັດນີ້ ຕົວຄວາມໄວມັນແທ້ໆ ມັນຊິເປັນພວກ ມັນຈະມີສີ່ອີກເດ້. ຕົວນີ້ມັນເປັນຄາເບັດໜຶ່ງຊັ້ນ ມັນໜຶ່ງແລະ ແລ້ວຕົວນັ້ນຈະເປັນ one e and a ກໍຄືໃນໜຶ່ງຕິກນີ້ເຮົາດີດສີ່ໂນ້ດ. ອໍ. ຕົວນີ້ມັນໄວຂຶ້ນແຮງເລີຍ. ຫຼືວ່າບໍ່ທັນຮອດສີ່ໂນ້ດ ກໍເອົາສາມໂນ້ດກ່ອນ ໜຶ່ງຕິກດີດສາມໂນ້ດ ໜຶ່ງ ສອງ ສາມ ເອີຍ ໜຶ່ງ ສອງ ສາມ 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 ແມ່ນບໍ່? ໜຶ່ງ ສອງ ສາມ ໜຶ່ງ ເຫັນບໍ່? ກຳລັງຕິກບາດດຽວເຮົາດີດໄປໄດ້ສາມໂນ້ດ. ຄືນີ້ເພີ່ມຄວາມໄວຂຶ້ນແລ້ວນີ້ ຈາກທີ່ວ່າເຮົາດີດຕິກບາດໜຶ່ງ ເຮົາດີດ ໜຶ່ງ ສອງ ສາມ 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 ອັນນີ້ແຄ່ເຮົາດີດຄວາມໄວ 70 ໄດ້ນີ້ ສົມມຸດວ່າເຮົາເພີ່ມຄວາມໄວ ເຮົາຢາກໃຫ້ເຮົາໄວກວ່ານັ້ນ ເຮົາເພີ່ມຄວາມໄວເປັນ 100 ເລີຍ. ອໍ. ບັດນີ້ການທີ່ເຮັດໃຫ້ເຮົາຝຶກໄວຝຶກຊ້າ ແມ່ນຈາກທີ່ເຮົາເລີ່ມແລກເຮົາໄວບໍ່ໄດ້ທັນ 70 ນີ້ ເຮົາດີດບໍ່ທັນ ສະແດງວ່າເຮົາເລີ່ມຕົ້ນຈາກຫັ້ນ ແຕ່ພໍເຮົາເພີ່ມຄວາມໄວຂຶ້ນເປັນ 100 ບັດນີ້ ຄັນເຮົາຍັງດີດທັນ ຄັນເຮົາຍັງດີດທັນ ສະແດງວ່າຄວາມໄວເຮົາມັນເພີ່ມຂຶ້ນແລ້ວເດ້. ເພາະວ່າເລີ່ມແລກ ສະກິລເຮົາມາແລ້ວ ສະກິລເຮົາມາແລ້ວ. ເຮົາຊິເຫັນວ່າ ເອີຍ ການຝຶກກູໄດ້ຜົນວ່າ ຕອນເລີ່ມທຳອິດກູດີດ 70 ນີ້ ກູຍັງດີດບໍ່ທັນ. ແຕ່ພໍກູຝຶກໄປເລື້ອຍໆ ແລ້ວມັນມາຮອດ 100 ແລ້ວ ກູດີດທັນແລ້ວບັດນີ້. ສະແດງວ່າກູພັດທະນາແລ້ວ. ໂອເຄ. ໜຶ່ງ ສອງ ສາມ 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 ເຫັນບໍ່? ໜຶ່ງ ສອງ ສາມ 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 ຕິກໜຶ່ງເຮົາດີດສາມໂນ້ດ. ອັນເພງນີ້ໃສ່ພິນບໍ່? ເພງໃດ? ເດ້ ພິນຢູ່ນອກນີ້. ເອົາພິນມາ. ພິນສາຍດຽວ. ສ່ວນຫຼາຍຄົນເລີ່ມໃໝ່ນີ້ 70 ນີ້ກໍຍັງໄວໄດ້ 60 50 ເທົ່ານັ້ນເລີ່ມຕົ້ນ. ອັນນີ້ຕົວນັ້ນສາມ ມັນຊິມີສີ່ບັດນີ້ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ. ຄັນບໍ່ທັນຟ້າວຝຶກສະກິລ ຢາກເຟີມແຕ່ມືຂວາກໍດີດໂຄຣມາຕິກເອົາກໍໄດ້. ໜຶ່ງ ສອງ ສາມ ສີ່ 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 ເຫັນບໍ່? ຕິກໜຶ່ງເຮົາດີດສີ່ໂນ້ດ. ບັດນີ້ຄືຕອນນີ້ເຮົາ 70 ເນາະ ໜຶ່ງ ສອງ ສາມ ສີ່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  ໜຶ່ງ ສອງ ສາມ ໃຫ້ມັນຕົງ ບໍ່ໃຫ້ມັນຂາດ ບໍ່ໃຫ້ມັນເກີນ ບໍ່ໃຫ້ມັນຊ້າ ບໍ່ໃຫ້ມັນໄວ ໃຫ້ມັນພໍດີກັບຕິກໜຶ່ງ. ເອັກເຊັນໂນ້ດ ໂນ້ດໜຶ່ງ ເອັກເຊັນໂນ້ດທີແລກ ຄືໝາຍເຖິງວ່າດີດແຮງກວ່າໝູ່ໜ້ອຍໜຶ່ງ. ເຫັນບໍ່? 70. ຄັນບໍ່ທັນວ່າເພີ່ມໄວກໍເພີ່ມໄປເທື່ອລະໜ້ອຍ ເພາະ 70 ແລ້ວ 75 ກໍໄດ້ ຫຼືວ່າ 80 ກໍໄດ້. ພິນ ເວລາອັດແລ້ວ ແລ້ວໃສ່ອໍໂຕ້ຈູນ ເຫັນບັກຟອດມັນເຮັດ ພິນນີ້ມັນບໍ່ໄດ້ມາດຕະຖານ ເຂົ້າໃຈບໍ່? ເວລາເຮົາກົດນະ ມັນພຽນ ສຽງມັນຊິພຽນ ມັນບໍ່ຖືກຕາມຫຼັກການມັນ ອໍໂຕ້ຈູນມັນຊິດີດໃຫ້ເອງ ດຶງຂຶ້ນໃຫ້ເລີຍເນາະ. ແມ່ນໆ ເຮົາເຄີຍເຫັນບັກຟອດເຮັດ ບັກຟອດມັນຈູນສຽງດົນຕີກໍໄດ້ ມັນໄດ້ ອໍໂຕ້ຈູນໄດ້ ປະມານນັ້ນ. ກໍຄືໃສ່ກັບສະເກວ ໂຕເຄີຍໄລ່ ແຕ່ວ່າສະເກວຄວາມຖີ່ຕົວນີ້ ເຄີຍ ແຕ່ວ່າ ມາ ສຳຄັນທີ່ເມໂທຣໂນມເນາະ. ສຳຄັນທີ່ເມໂທຣໂນມ ໂຕນັ້ນແຫຼະທີ່ເປັນໂຕດັນເຮົາໃຫ້ຂຶ້ນໄວໄດ້. ຄັນເຮົາບໍ່ຮູ້ເມໂທຣໂນມ ເຮົາຫຼິ້ນໄປຕາມໃຈ ແຕ່ມັນຮອດທ່ອນໄວ ມັນຖືກຫວຍລົງເອງໂດຍອັດຕະໂນມັດ. ໂຕເອງຊ້າລົງຫັ້ນແຫຼະ. ມັນບໍ່ມີແນວ ເນາະ ຖືວ່າໄດ້ເຄັດລັບຈາກອ້າຍແລ້ວເນາະ ມາສູດລັບເພິ່ນວ່າ ສູດອາຍິໂນໂມໂຕະ. ກັບ ຄືວ່າແຫຼະ ຄວາມບໍ່ສະໝ່ຳສະເໝີ. ແມ່ນ ການນັ້ນກໍຫົວໃຈສຳຄັນຄືກັນ. ຝຶກ ຢາກເປັນອີ່ຫຍັງມັນບໍ່ແມ່ນງ່າຍເນາະ. ແມ່ນ ທຸກຢ່າງນະ ຄືຈັ່ງແຮວເຮັດເພງນີ້ແຫຼະ. ບໍ່ໄດ້ເຮັດທຸກມື້ ອັນນີ້ກໍ ມັນກໍບໍ່ຮູ້ ບໍ່ສ່ຳນັ້ນ ບໍ່ຮູ້ຂໍ້ມູນໃໝ່ໆ. ເຮັດຊ້ຳເທົ່າໃດເທື່ອ ມັນກໍຮູ້ເຄັດລັບໄປເລື້ອຍໆ. ເປັນຕາຊັງ. ໄດ້ປະ? ມາ. ໂອ້ຍ ສະບັດຂາໄໝ? ເອົາກີຕາມາເປັນພິນເນາະ ລາຍພິນ. ປົກກະຕິເອົາກີຕາມາອັດພິນ. ໂອເຄ ໄດ້ນີ້ເນາະ ຈາກປະສົບການແຕ່ງເພງມາຫຼາຍປີເນາະ ເຮົາຟັງເຂົ້າໃຈນີ້ ສາມາດສະແກນໄດ້ເລີຍ. ສະແກນໄດ້ເລີຍ ອີ່ຫຍັງທີ່ມັນໄດ້ນີ້ມັນ ຊອຍເບິ່ງ ຊອຍພິນມັນຊິເປັນຈັ່ງໃດ? ມາຂຶ້ນທ່ອນນີ້ ໜ້າຈະໃສ່ຢູ່ ທ່ອນທີ່ມັນຂຶ້ນກອງ ມັນໂສພະນາແລ້ວທ່ອນນີ້. ແມ່ນບໍ່? ແມ່ນ ທ່ອນສາວໄດ້ໂຊຫ້ອງນັ້ນບໍ່? ແມ່ນ ບໍ່ ສະແດງວ່າໂຕເລີ່ມ ແຕ່ໂສພະນາ ແລ້ວກໍຊອຍ ກູວ່າບໍ່ໃສ່ພິນເລີ່ມຕົ້ນ. ແມ່ນໆ ໄປຄືກັນ. ປະມັນຄາແຣັກເຕີເກົ່າໄວ້ກ່ອນ. ເກົ່າກີຕາມັນຊິເປັນຈັ່ງໃດວະ? ມັນມີສຽງ ເພາະວ່າເພງເປັນລູກເຂີຍມັນ ເອກະລັກມັນຄືອິນໂທໂຕນີ້. ໄດ້ຢູ່ກີຕາ. ໄດ້ ເຫັນເນາະ ໄດ້ຢູ່ກີຕານີ້ ເຂົ້າກັນ. ອັດງ່າຍເນາະ ສະບາຍເນາະ ບໍ່ແມ່ນເພງເຮົາເອງ ມັນງ່າຍ. ເພງຕົວເອງຄິດຫຼາຍເນາະ ເພງມັນຄິດຫຼາຍ. ຕອນນີ້ເດ້ ເກົ່າກີຕາບໍ່? ເກົ່າເລີຍເດີ ໄປເປົ່າ. ໄດ້ບໍ່? ເອົາເບົາໆ. າໃສ່ເອັຟເຟັກ ມັນກໍມ່ວນ ປະສົມໄປເນາະ. ແມ່ນ ມັນກໍມ່ວນຢູ່. ສຽງເກົ່າເວີຍ ສຽງໃໝ່. ກ່ອນນີ້ນະ. ອັນນັ້ນ ມາ ຂໍປ່ຽນລາຍໃໝ່ໄດ້ບໍ່? ທ່ອນມາເກມດີກວ່າ. ແບບນີ້ກໍໄດ້. ເອົາເດີ. ເລີຍ ບໍ່ແມ່ນເພງເຮົາ. ຄິດໃນໃຈ ບໍ່ແມ່ນເພງເຮົາ. ເຮັດເອົາເງິນແລ້ວກໍແລ້ວເນາະ. ຕຶງຕຶງຕຶງ. ເພງມັນສະມ່ວນ ມັນຕ້ອງມາຈາກເຮົາເອງກ່ອນເນາະ. ແນ່ ສະບາຍ ມ່ວນເພງເຮົາເອງ ຄິດໄວ້ໃນໃຈແລ້ວເນາະ ສະບາຍເນາະ. ເວົ້າຫຍອກເດີ ບໍ່ແມ່ນເພງເຮົາເອງ ເວົ້າຫຍອກກັນຊື່ໆເນາະ. ແຕ່ວ່າເລື່ອງຄວາມໃສ່ໃຈ ໃສ່ໃຈເບິດຫັ້ນແຫຼະເນາະ. ແຕ່ວ່າ ບໍ່ແທ້ ຫຼັກໆຄືມັນມ່ວນ ມັນມ່ວນ ມັນມີຄວາມມ່ວນແດ່. ມັນໄດ້ແລ້ວ ໂອເຄເນາະ. ແມ່ນ ມັນໄດ້ ໂອເຄ. ມັນຮູ້ສຶກໄດ້ໂດຍຕົງ ບໍ່ຕ້ອງຄິດຫຍັງ. ແມ່ນແຫຼະ. ຖ້າບໍ່ໄດ້ ມັນຈະຮູ້ສຶກໄດ້ເລີຍວ່າບໍ່ໄດ້. ແມ່ນ. ບາງທີເຮົາສັງເກດເນາະ ບາງທີເຮົາແບບເຮັດເພງມາດົນຫຼາຍ ບາງທີເຮົາກໍຊີຣຽສກັບມັນຫຼາຍເກີນໄປ. ຄິດເຫັນຕອນທີ່ເຮົາບໍ່ເຂົ້າໃຈອີ່ສັງຫັ້ນນະ ອີ່ຫຍັງກໍຄືວ່າມ່ວນ ແຊະນີ້ກໍ ອູ້ ຄັກເວີຍ ຈັ່ງຊີ້ນະ. ເຮັດອັນນີ້ເຮັດຫຼາຍ ມັນຊັບຊ້ອນເນາະ ງານສິລະປະ. ຊັບຊ້ອນຂຶ້ນເລື້ອຍໆ ຮູ້ຫຼາຍກໍແຮ່ງຊັບຊ້ອນຂຶ້ນເລື້ອຍໆ. ແມ່ນ. ຄົນກໍເຂົ້າບໍ່ເຖິງ ມັນກາຍຄົນ. ແມ່ນ. ນີ້ແຫຼະເຫດຜົນທີ່ ເປັນກັບດັກ ກັບດັກຄວາມສຳເລັດກໍເດີ ແບບວ່າຄວາມເພີເຟັກ ເຮົາເຄີຍເຮັດດີສ່ຳນີ້ກໍຄືວ່າບໍ່ຄັກ ສ່ຳນັ້ນຄືວ່າບໍ່ໄດ້ ຕ້ອງຄັກກວ່ານີ້ ມັນຕ້ອງຫຍັງກວ່ານີ້ເນາະ. ເນາະ. ທີ່ເຮົາລືມວ່າບາງອັນທີ່ມັນດີ ມັນກໍບໍ່ໄດ້ເພີເຟັກ. ບາງອັນມັນຕ້ອງການງ່າຍໆເນາະ. ແມ່ນ. ຄືບໍ່ໄລຟ໌ສົດຢູທູບເລີຍ. ຄິດຍາກ ຄິດກາຍເນາະ. ຮະ? ໄລຟ໌ສົດຢູທູບເລີຍກໍແລ້ວ. ບໍ່ ເຮັດເປັນຄລິບເນາະ ຊົ່ວໂມງມັນຜ່ານດີ. ເອົາເນາະ ໃຜເບິ່ງຄລິບນີ້ ເບິ່ງຄລິບເມື່ອວານນີ້ຈັກ 100 ວິວນະ ຄລິບຊົ່ວໂມງໜຶ່ງ 100 ວິວ ກໍ 100 ປາຍຊົ່ວໂມງເດ້ເນາະ 300 ວິວ ຜູ້ໃດ ຄລິບຍາວໆນີ້ ລວມທັງຂອງລາວເນາະ ໃຜກໍຢາກເບິ່ງ. ຄັນໄປຈ້າງເບິດຫັ້ນ ເບິດຢູ່ 500,000 ບາດ ຂ້ອຍວ່າໄປຈ້າງນັກຮ້ອງມາເບິດຫັ້ນ ເບິດນັກຮ້ອງຍຸກເກົ່າຍຸກໃໝ່ເນາະ ນັບແຕ່ອ້າຍທິມມີ້ ກິມມີ້ ເທມໂປກາຍ ອ້າຍຕີ ຢູດາໄລ ອ້າຍອາລີ ວົງແມສ ອ້າຍຕູ້ ຮີໂຣ. ຄີຫຍັງວະເພງນີ້? G sharp ເອີຍ F sharp. F sharp major. F sharp. ແຍກບອຍໂທມາໄດ້ບໍ່ນີ້? ໃຜໂທມາເນາະ? ມາ ແມ່ນ. ດຽວຖ້າອ້າຍໂຊມາເນາະ. ອ້າວ ຄືບໍ່ຮ້ອງ? ອ້າວ ຂຶ້ນແລ້ວບໍ່? ຂຶ້ນແລ້ວ. ມັນຄືວ່າເຈາະແທ້ລະ? ອ້າວ ຮ້ອງແລ້ວນະ ຮ້ອງ ສັ່ນໄມເນາະ. ເຮັດແລ້ວນະ ລາວຮ້ອງແລ້ວນະ ວ່າເປັນເພງເຮົາເນາະ ສົນໃຈຫຍັງ? ໂອ້ຍ ດີປະເດັນ. ໂອ້ ແລ້ວເນາະ ເຈົ້າຂອງເພງຢູ່ນີ້ເນາະ ນຶກວ່າບໍ່ແມ່ນເຈົ້າຂອງເພງ. ເອົາ ມຶງເອົາມືຈັ່ງຊີ້ກໍໄດ້ ກູຊິຮູ້. ບໍ່ເຄີຍຮ້ອງໃສ່ຈັງຫວະຕົວນີ້ເທື່ອ. ເອົາມາ. ເມໂທຣໂນມ ເປີດ. ສຸພະນານານາ ສຸພະນານານາ ຢາກເປັນລູກ ທຸຍ ບໍ່ຂຶ້ນຈັກເທື່ອວະ. ຖືກແລ້ວ. ໃຜໂທມາ? ທີ່ຈຳປາສັກ. ໂຫຼ ເດ້ ຢູ່ສະຕູ. ມາດິ ມາດິ. ລົດຈັກບໍ່? ມີ CBR ແຫຼະ ຄືຊະບໍ່? ຂະຫຍັບໜ້ອຍໜຶ່ງກໍໄດ້ ຄັນບໍ່ຖືກ ຂະຫຍັບມາໜ້ອຍ ຕູດມາໜ້ອຍໜຶ່ງກໍໄດ້ ຂະຫຍັບມາໜ້ອຍໜຶ່ງ ຕູດມາພີ້ ກາຍໂພດ ມັນຢູ່ ກັບຄືນ ນີ້. ອີກ ອີກ ອີກ. ຫຍັບກັບມາຄືນອີກໜ້ອຍໜຶ່ງ. ເຫັນໄໝ? ຕົວເກົ່າມັນນີ້. ໂອເຄ. ລອງອີກ. ເອົາໃໝ່ອີກບາດໜຶ່ງ ມາ. ບໍ່. ບໍ່ຖືກ. ວ່າເຂົາໄວກວ່ານັ້ນ. ໄວກວ່ານັ້ນ. ກຽມເຂົ້າ. ເອົາຕົວນີ້ແຫຼະ ຕົວນີ້ເປັນ. ບໍ່ຄືແຮງ ໄປແຮງໄປໜາ ເນາະ. ຖ້າມາເບິດມື້ເນາະ ອັດ ປ່ຽນ ຄືບໍ່ຄືກັນ. ໄປເອົາແຕ່ງ ປາດບັກແຕ່ງແຍ່ຄໍໄກ່ ມັນຊິເປັນແບບນັ້ນແຫຼະ. ຕະກີ້ເຮັດບໍ່ເປັນເລີຍ ຕະກີ້ເຮັດບໍ່ໄດ້ຈັກດີ. ແຖວທ່ອນກູເລີຍໄປ. ຖືກແລ້ວເດ້ ຄັດມາແລ້ວ. ເອີ ໂອເຄ. ແລ້ວ ເພງໃໝ່ ເພງໃໝ່ ຫົກເພງເນາະ. ແລ້ວກໍມີແຕ່ໂຕພວກນັ້ນກໍເອົາຄັດສຽງນັ້ນມາເປັນຫຼອດ ໃຫ້ມັນເປັນອັນນັ້ນເດ້ ໃຫ້ມັນແໜ້ນເດ້. ເຮັດແບບນີ້. ໂອ້ ໄຟທາງຫຼັງງາມເດ້ ງາມເດ້ທາງຫຼັງ. ເອີ ອັນນັ້ນແຫຼະ ມີຕົ້ມເພ້ຍ ຕົ້ມເພ້ຍກັບອັນນັ້ນ ຕັບຫວານຢູ່ໃນລົດ ເອົາມາຂົ້ວໆໜ້ອຍໜຶ່ງ ກິນເນາະ. ແບະ ຍັງບໍ່ໄດ້ກິນຊ້ຳ ກິນເຂົ້າກັບປີ້ງອີ່ມກ່ອນ ກໍເລີຍໃສ່. ຕົວນີ້ເພງແພງນ້ອງ. ໂອເຄ ເພງນ້ອງກ່ອນກໍໄດ້. ນີ້ເດີ ຕຶງ ຊ້ອມກ່ອນ. ເອີ ອັດໂລດນະ ຊ້ອມມັນຈະໄປທາງໃໝ່. ໂອເຄ. ເອົາ ມາ. ເອົ້າ ຄືມີສູງຂະໜາດນັ້ນນະ? ເອົ້າ. ເອີ ຈັກກໍຮ້ອງຕິ. ໂອ້ ບໍ່ທັນຂຶ້ນ. ຮ້ອງຕິ. ອໍ. ມາ. ສຸພະນານານາ ສຸພະນານານາ. ພໍ. ພໍ ເບິດສ່ຳນີ້. ໄປ ເພງໃໝ່. ສຸພະນານານາ. ເອົາເລີຍເດີ. ຢູ່ເມືອງຟ້າຍັງມີນ້ຳຝົນ ຢູ່ເມືອງຄົນພັດມີນາງຟ້າ ເທບອົງໃດສົ່ງເຈົ້າລົງມາ ຫຼືເຈົ້າຕົກສະຫວັນມາ. ຜົມຖ່າຍຄລິບ ເຈົ້າ ເຂົາກໍດ່າແລ້ວອີກ. ເອີ ບໍ່ແມ່ນກູ ບໍ່ດ່າດອກ ອັດສຽງ ຄຸນນະພາບຢູ່ແລ້ວ. ທຸຍ ເອົາແກລ້ງກູແລ້ວຕົວນີ້. ເປັນຈັ່ງໃດ ເປັນຈັ່ງໃດ? ບໍ່ໃສ່ ບໍ່ຄີ ບໍ່ຄົນລະຄີ. ເອົາໃໝ່ ເອົາໃໝ່ ເອົາໃໝ່. ນານານາ. ຢູ່ເມືອງຟ້າຍັງມີນ້ຳຝົນ ຢູ່ເມືອງຄົນພັດມີນາງຟ້າ ເທບອົງໃດສົ່ງເຈົ້າລົງມາ ຫຼືເຈົ້າຕົກສະຫວັນມາ ເຫັນເຈົ້າຢູ່ຄົນດຽວແບບນີ້ ຫວັງວ່າແຟນ. ໂອ້ຍ ຫຼິ້ນຍາວວ່ະ. ມັນມາກໍພໍແລ້ວ. ເຫັນເຈົ້າຢູ່ຄົນດຽວແບບນີ້ເດີ. ໂອເຄ. ຕໍ່ເລີຍ. ເຫັນເຈົ້າຢູ່ຄົນດຽວແບບນີ້ ຫວັງວ່າແຟນເຈົ້າຄົງບໍ່ມີ ແລະມັນຄົງເປັນເລື່ອງທີ່ດີລະ ທີ່ເຮົາໄດ້ພົບ ດີເນາະ ຮັກນ້ອງມັນຄືຊິດີເນາະ ມີເຮົາສອງຄົນເປັນແມ່ພໍ່. ອີ່ຫຍັງວະ? ເລື່ອງດີໆ ດໍຕະຫຼອດເນາະ. ໃສ່ ຊັດເຈນເລີຍ ຕະຫຼອດ ຕະຫຼອດ. ຄົນນີ້ແຫຼະຂ້ອຍຮັກກັນສຸດລະ ໃຜຟັງອະ ແມ່ງໄທໃຕ້ຕັດເລີຍ. ເຈົ້າຮ້ອງຈັ່ງໃດ ເຈົ້າຮ້ອງຈັ່ງໃດ? ຕະຫຼອດ ຕະຫຼອດເດ້. ຄົນນີ້ແຫຼະວ່າຮັກນະ. ຄົນນີ້ແດ່ຂ້ອຍຮັກ. ຄົນນີ້ຂ້ອຍຖືກຈະແຮງອັດໃໝ່ ຟັງບີດແມ່ງບໍ່ເຂົ້າຫູ ແຕ່ຮ້ອງແທ້ກໍບໍ່ຖືກ. ມາ ໜຶ່ງເລື່ອງທີ່ຢາກຈະຂໍ ມີເຮົາສອງຄົນເປັນແມ່ພໍ່ ໜຶ່ງເລື່ອງທີ່ຢາກຈະຂໍ ອ້າຍກໍຂໍ ຄືຊິນຸ່ມເນາະ ແກ້ມນ້ອງມັນຄືຊິນຸ່ມເນາະ ໄດ້ກອດນ້ອງຄືຊິອຸ່ນເນາະ ທີ່ເວົ້າມານີ້ກໍເພາະວ່າຢາກໄດ້ເຈົ້າມາເປັນແຟນ. ໂອເຄ. ໂອ້ ຖືວ່າ ແຕ່ລ້ຽງລູກມາ ຖືວ່າຮ້ອງເພງດີຂຶ້ນເນາະ. ມື້ຊ້ອມຄໍ ຮ້ອງ ສຽງກັບລູກ ຊ້ອມຄໍເດ້ ພວກວັນນີ້ ເປ້ ຄັນໄດ້ຮັກແລ້ວອ້າຍຊິຫອມ ຄັນໄດ້ຫອມແລ້ວອ້າຍຊິກອດ ຄັນໄດ້ກອດແລ້ວອ້າຍຊິບອກວ່າຮັກນ້ອງນາງຕະຫຼອດເວລາ. ມາຕໍ່ເລີຍ. ຄັນຫາກເຈົ້າບໍ່ທັນມີໃຜ ຢາກມີຄົນມາຄຽງຂ້າງກາຍ ເປັນແບບນັ້ນມາຢູ່ກັບອ້າຍ ເວລາເຫງົາໃຈເຮົາມາກອດກັນ. ນີ້ ນີ້ ຖືວ່າງ່າຍກວ່າຕອນແລກເນາະ ທີ່ອັດ ຕອນແລກນີ້ແມ່ນ ເພງນີ້ອັດຢູ່ ອັດຢູ່ໂຮງແຮມ ເພງ ໂຮງແຮມ ອັດຢູ່ບ້ານພັກ ໜ້າວັດໄຮໂສກ. ໄປຫາເພງໃໝ່ໄປອັດໂຮງແຮມກັນຕິມື້ ຖືເຄັດເນາະ. ອັດຢູ່ໂຮງແຮມ ເພງໃໝ່ເດ້ ພໍດີຄົບສີ່ຄົນເດ້ ຖືໄປ ຈັບເລີຍ ແຕ່ງໃສ່ເລີຍ. ແຕ່ງເລີຍບໍ່ ເພງແພງລູກ ແພງລູກ ແຕ່ງເລີຍບໍ່? ແພງລູກເດ້ ບໍ່ທັນແຕ່ງ ເອົາທັນແຕ່ງນະ. ແຕ່ງໃຫ້ມັນແລ້ວກໍໄດ້ມື້ອື່ນ ອັດເລີຍ. ແລ້ວ ໂອເຄ ແລ້ວເດ້ ເພງໃໝ່ ມີຫຍັງ ທຳໄມ ເພງໃໝ່. ເອົາ ຄລິບນີ້ກໍປະມານນີ້ເນາະ ເພາະວ່າຊ່ອງເຮົາຄືຊິຜ່ານນັ້ນແຫຼະ ຄັນຈົບຄລິບນີ້ໄປ ບໍ່ຢອກເນາະ ມັນກໍຊິຍາວໂພດແຫຼະເນາະ. ເຮົາກໍອັດສຽງເຮົາເອງແດ່ ແລ້ວກໍອັດສຽງໄອໂຊເນາະ ເບິ່ງເກັບຕົກໜ້ອຍໜຶ່ງ. ດຽວມື້ອື່ນໄປເດີນທາງກັນ ໄປນັ້ນນີ້ ດຽວຊິຖ່າຍໃຫ້ເບິ່ງເນາະທຸກຄົນເນາະ. ຝາກກົດໄລ ກົດຄອມເມັນເນາະ ຄອມເມັນຫຼາຍໆນະ ເພາະວ່າຄັນຄອມເມັນປຶບແລ້ວຍອດວິວມັນຊິຂຶ້ນເນາະ. ຊ່ອຍກັນ ຊ່ອຍກັນຫາເງິນແຕ່ງເມຍໄດ້ເນາະ. ໂອເຄ ໄປ.